ເພິ່ນເຫັນນີ້ພີ່ນ້ອງເອີຍ ອືດ ກຸ່ມແນ່ ນັ້ນນະ ຄືກ້ວຍນ້ຳນີ້ຍັງມີຢູ່ເດ້ເນາະ. ແມ່ນນະ. ເຮັດພາຂວັນແຕ່ງດອກງານແຕ່ງໃຫ້ທາງພໍ່ໄລ ແລະກະແມ່ລີ. ໂດຍ ການນີ້ເຮົາບໍ່ໄດ້ເອົາໄປຕິເນາະ? ໂອ້ ບໍ່ ບໍ່ໄປ ບໍ່ໄປ ເນາະ ບໍ່ໄດ້ໃຊ້ດອກເນາະ. ເບິ່ງກະວ່າຊິພໍບໍ່ ໃຫ້ອ້າຍຈັບຊ່ວຍໄດ້ໄໝ? ໂອ້ ກໍພໍ ນີ້ ພໍແລ້ວເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ເປັນຄລິບທີ່ຈະໄດ້ຮັ່ງຫາໃນການເອົາໃບຕອງເນາະ ຖືວ່າມາ ຈະມາເຮັດອັນພາຂວັນພີ່ນ້ອງເອີຍ. ໄປນ້ອງເບິ່ງຊອກມີດບາງເດ້ ອ້າຍໄປອຸ່ນລົດຖ້າກ່ອນເດີ ເອົາມີດບາງມາເດີ. ພໍ່ຈະໄດ້ໄປເອົາໃບຕອງພີ່ນ້ອງ. ລູກຊິໄປນຳບໍ່? ໄປ ຂຶ້ນລົດໄປ ໄປແຮກ ໄປເອົາໃບຕອງອີ່ພໍ່ໄປ. ຊິບອກຢູ່ນີ້ຖ້າກ່ອນ. ຢ່າ ຢືນນີ້ຖ້າເດີ ອັນອ້າຍຊິໄປເອົາໃບຕອງກ່ອນເດີ. ໂດຍ. ໃບຕອງລາວຊິໄປເຮັດອັນພາຂວັນມັດແຂນໃຫ້ມື້ອື່ນນະ. ຢູ່ນຳກັນນີ້ເດີ. ຢູ່ນຳກັນ. ໂດຍ ບໍ່ຕ້ອງໄປໃສມື້ອື່ນ ຖ້າກິນເບຍນຳງານແຕ່ງລູກສາວເດີ. ມ່ວນເດ້. ແລ້ວເບິ່ງອັນມື້ນີ້ພາກັນອາບນ້ຳອາບໃນໝົດທຸກຄົນເດີ ຕິດຄືກັນ ຊອກປ່ຽນເຄື່ອງເດີ. ມື້ອື່ນນີ້ແຂກຫຼາຍ ຄົນຫຼາຍມາກິນດອງເດ້. ຄັນເຮັດຊະນີ້ ໂອ້ຍ ຄັນເຮັດຊະນີ້ນີ້ ເຂົາບໍ່ໃຫ້ນັ່ງໝໍ້ກໍເໝັນ. ເວົ້າ ກະຢ່າ ບໍ່ໄດ້ໄປເກີໃຫ້ມັນ. ໂອ້ ກໍໄປຫຼິ້ນໂອ້ ເຊົ້ານີ້ໄປອາບຊິມື ໄປຮ້ອງເພງນ້ອງ ບັກມ່ວນໆ. ໄດ້ເງິນອີກ ຜູ້ໃດຮ້ອງເພງມື້ອື່ນນະ. ຜູ້ໃດຮ້ອງເພງ ຢ່າເອົາວົງດົນຕີມາອີກ ຖືວ່າໄດ້ເງິນເດ້. ເດີ ເອົາໄປເອົາ ພຸ້ນກໍໄປພຸ້ນນີ້ອ້າຍ. ເອົາອີກຄົນນະໄປພຸ້ນເດ້. ໄປຫຍັງ? ໜຶ່ງກໍມາຊ່ວຍມາ. ເອົາໄປບອກເຂົານະ. ບອກ ແລ້ວເຂົາໄປບ້ານຫັ້ນ. ອໍ ໄປບ້ານຊື່ໆ. ໄປບ້ານຊື່ໆ ໄປທ່ຽວສາວຊື່ໆ. ໄປຊອກເຫຼົ້າອັນນັ້ນນະ. ໄປຊອກຜູ້ສາວ. ໄປຕອນເວັນ. ໂອ້ຍ ຜູ້ສາວເຂົາບໍ່ຢູ່ຕອນເວັນ ເຂົາໄປວຽກ. ເຂົາໄປວຽກ. ນັ້ນໆເດີ ໄປ ໄປເອົາຕອງພີ່ນ້ອງເອີຍ. ໂອ້ ນົກເຂົາຮ້ອງ. ນ້ອງ ນ້ອງເຄີຍ ຊາວວ່າ ມີຜ້າໄດ້ແລ້ວເດີ. ເອົາສອງອັນເລີຍນ້ອງ ເອົາແດ່ ອ້າຍເອົາແດ່. ມາ ອ້າຍກໍໄດ້ແລ້ວ. ບຸນຫຼອດຢາກມານຳເນີ ຢາກຂີ່ລົດເນີ. ຕອບມານຳບໍ່? ຂີ່ທາງຫຼັງລຸງນະ. ບຸນຫຼອດຢາກໄປ. ມາ ເອົາໄປແທ້. ໂອ້ ເອົາ ເລືອກເອົາ ຊິໄປທາງໃດ ທາງນັ້ນ ເຮີ້ຍ ທາງນີ້ລົງພຸ້ນ. ຮີ ນາ ເບິ່ງ ເອົາບຸນຫຼອດຂຶ້ນເດີ. ເຮີ້ຍ ລູກ ມາທາງນີ້ລູກ ເຮີ້ຍ ພີ້ ພີ້. ເຂົ້າມາ ເຂົ້າມາເລີຍ. ໂອ້ ບຸນຫຼອດຢາກໄປນຳ. ໄປຂຶ້ນ ບຸນຫຼອດ ໂດຍ ໄປ. ແນ່ ຕິດ 100% ແລ້ວພີ່ນ້ອງເອີຍເນາະ. ເອົາລະເດາະແດ່ເນາະ. ໂອ້ ຂຶ້ນໄປ. ແມ່ນເຫຍື່ອບໍ່ນີ້? ໂອ້ ແມ່ນແທ້. ໂອ້ ໄປນ້ອງ ມາ. ນ້ອງລີລະເບິ່ງນຳເອື້ອຍເດີ. ພີ່ນ້ອງເອີຍເນາະ ໄປເອົາໃບຕອງໄປເຮັດພາຂວັນ. ຢູ່ນັ້ນລູກ. ເອົາຢູ່ ອັນນີ້ພໍ່ພາໄປ. ໂດຍ. ແມ່ນົກກໍໄປ. ແມ່ນົກນະ ບໍ່ໄດ້ໄປລູກ ຢູ່ເຮືອນ ເຝົ້າເຮືອນ. ເຝົ້າເຮືອນ. ນະ ານັ້ນພີ່ນ້ອງເນາະ ເອົາໄປຕ້ອງກັນ. ນ້ອງ ນ້ອງນັ່ງທາງໜ້າພີ້ເດີ ມານັ່ງຂ້າງອ້າຍພີ້. ອຸ້ຍ ໃສ່ອ້າຍບຸນຫຼອດ ອ້າຍບຸນຫຼອດໃຄນີ້. ຈັ່ງຊັ້ນພີ່ນ້ອງ ເດີນທາງກັນເນາະ. ຖືວ່າຮອດນີ້ແລ້ວພີ່ນ້ອງ ອອກມາຮອດນີ້ເນາະ. ບ່າວບຸນນຳເຫັນຢູ່ບ່ອນໜຶ່ງພີ່ນ້ອງ ມີໃບຕອງທີ່ສາມາດເຮັດພາຂວັນໄດ້ເນາະ. ມັນຈະຕ້ອງບໍ່ໃຫ້ຄາຍ ແລ້ວກໍໃຫ້ມັນມີຄວາມໜຽວ ບໍ່ໃຫ້ມີສີຂາວຫັ້ນນະພີ່ນ້ອງເອີຍ. ເພິ່ນເອີ້ນວ່າຕອງກ້ວຍຫົກເນາະ ມັນຈຶ່ງຈະດີຫັ້ນນະພີ່ນ້ອງ. ໂອ້ ມື້ອື່ນທະຫານຈຸອັນໝູ່ເກົ່າອ້າຍນະ ໂດຍ ກໍຊິມາເດ້ ມາໝົດນີ້ ເຂົາເຈົ້າໂທມາມື້ເຊົ້າ ມາເບິ່ງກັນໝົດ. ນີ້ພີ່ນ້ອງເນາະ ຢູ່ໃກ້ໆເຮົານີ້ເອງພີ່ນ້ອງ. ຢູ່ເຂດຂ້າງໆນີ້ເອງ. ແຕ່ກີ້ນີ້ເຂົາຊິຫາຈັດຢູ່ນີ້ ອ້າຍມາສຳຫຼວດເບິ່ງແລ້ວ ມັນເປັນປ່າໄມ້ໃຫຍ່ໂພດ ທຳລາຍມັນເສຍດາຍ. ອີກຢ່າງມັນກໍຢູ່ແຄມທາງແດ່ ມັນກໍເລີຍວ່າຄວາມສ່ຽງຫຼາຍຢ່າງ ຢ້ານເດັກນ້ອຍນີ້ ໂດຍ ແມ່ນ ຢ້ານເດັກນ້ອຍຊິມາຫຼິ້ນທີ່ຫຼິ້ນທາງແດ່ ກໍເລີຍທາງຄົດແດ່ ອ້າຍກໍເລີຍວ່າ ແລ້ວກໍສຳຄັນບໍ່ມີດິນນາຫັ້ນ ອ້າຍກໍເລີຍວ່າບໍ່ເອົາລະ ໄປຢູ່ພຸ້ນເອົາ ພຸ້ນມັນກໍໄກເຕີບ ກໍບໍ່ໄກພໍສົມປານໃດນະເນາະ. ໂອ້ ກໍບໍ່ໄກປານນັ້ນເນາະ. ສ່ຳນີ້ກໍຢູ່ໃກ້ໆກັບບ້ານຫັ້ນແຫຼະພີ່ນ້ອງເອີຍ. ຊອກກັນເດີ ຢູ່ເຂດນີ້ແຫຼະພີ່ນ້ອງເອີຍ ໃບກ້ວຍຫົກ ອັນນີ້ເດີບໍ່ແມ່ນ ອັນນີ້ກ້ວຍແຂ. ບ່າວບຸນນຳເຄີຍມາເອົາ ຊ່ວງຫຼາຍປີທີ່ຜ່ານມາເນາະ ມີຢູ່ບໍ່ພີ່ນ້ອງເອີຍ? ໂອ້ ນີ້ໆໆ ແມ່ນແທ້ເດ້ ບໍ່ອຶດບໍ່ຢາກນີ້ ເຕັມເລີຍ. ເຮົາໄປເອົາຕົ້ນໃຫຍ່ເອົາເນາະ. ເດີ ຕົ້ນໃຫຍ່ ຄັນຕົ້ນໃຫຍ່ລະພຸ້ນ. ແມ່ນອ້າຍ ເຂົ້າໄປນີ້ ໄປຕົ້ນໃຫຍ່ນີ້ພີ່ນ້ອງ ດຽວບ່າວບຸນນຳຊູມໃຫ້ເບິ່ງເນາະ. ອັນນີ້ເປັນກົກກ້ວຍ ກ້ວຍຫົກພີ່ນ້ອງເພິ່ນເອີ້ນນະເນາະ. ບໍ່ລຸກບໍ່ທັນລົງເທື່ອເດີ ອີພໍ່ຊິ ໂອ້ ອ້າຍບຸນຫຼອດກໍມານຳພີ່ນ້ອງເພິ່ນ. ເອົາລົດເຂົ້າໄປໃນກ່ອນ. ໂອ້ຍ ລູກ ຈັບດີໆເດີລູກເດີ. ລົດເຮົາຈອດໄວ້ນີ້ ລົດເຮົານະ. ໝາກຫຍັງວະ? ໂຕໃດ? ເອົາອັນນັ້ນນະ ດອກ ໝາກປໍລູກ. ໝາກປໍກິນໄດ້ ບໍ່ໄດ້. ໄປ ບາດນີ້ເຮົາພາກັນໄປຊອກອັນ ຜູ້ໃດຢາກໄດ້ອັນຫຍັງເກາະ ຮາໂຫຼ ເອົາ ໂອ້ ໄດ້ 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 ໂດຍ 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 ແລ້ວມັນມີຂອງແທ້ແດ່ໜຶ່ງ ຂອງດີແດ່ໜຶ່ງ. ໂອ້ ໂດຍ ໂດຍ ເອົາຊັ້ນນະ ເອົາເລີຍ ເອົາເລີຍ ໂດຍ ໂດຍ ໂດຍ. ໄປລູກ ໄປທາງໜ້າລູກ ເພາະວ່າໄປເອົານັ້ນເນາະ. ອູ້ ນີ້ ພວກລູກມີໝາກປີແລ້ວ ໄປຊອກເອົາເດີ ຄົນພີ່ນ້ອງ. ເອົາໝາກປີ ໂດຍ ເອົາໄປກິນ ເອົາໄປກິນ. ໂອ້ ອ້າຍບຸນຫຼອດກະ ໂອ້ ລູກບໍ່ເບິ່ງເດ້. ອູ້ຫູ ພາບບັນຍາກາດ ມາເອົາໃບຕອງ ໂດຍ ອັນໃດເກາະ ພີ່ນ້ອງ ລ້ຽວຊ້າຍ ລ້ຽວຊ້າຍນ້ອງ ພີ້ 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 ນີ້ ອັນນີ້ກໍຕົ້ນຢາເດ້ພີ່ນ້ອງ ຕົ້ນຢາ ພວກກະເພາະ ໂລກກະເພາະ ຮູກວາງດົງ. ໄປ ອ້າຍບຸນຫຼອດ ເອີ ອ້າຍບຸນຫຼອດກໍມາທ່ຽວນຳ. ໝາກປີນ້ອຍລູກ ບໍ່ເອົານີ້ ໂຕມັນຟາດນີ້. ໄປເອົາໂຕໃຫຍ່ພຸ້ນ. ໝາກປີອອກວ່າ ໂດຍ ກໍເອີ້ນລະອຶກໝົກ ແມ່ນບໍ່? ລະອຶກໝົກນີ້ເນາະ. ເປັນພີ່ນ້ອງ ໂອ້ ໄມ້ບັກງາມ. ໂດຍ ໂດຍ ລະເດາະນີ້ ລະເດາະໝົກບໍ່? ແມ່ນບໍ່ລູກ? ນີ້ເນາະ ເອົາແຄ່ນີ້ແຫຼະ ຕົ້ນໃຫຍ່ນີ້ແຫຼະ ປ້ອມລົງມາ ນ້ອງກະສັງລອກເອົາຢູ່ເນີ. ນີ້ພີ່ນ້ອງເອີຍ ໂດຍ ອັນນີ້ແຫຼະພີ່ນ້ອງເນາະ ເປັນກ້ວຍທີ່ວ່າລະເດາະນະ. ລົດຟອດນີ້ພີ່ນ້ອງເອີຍເນາະ. ໂດຍ ອັນໃດລູກ? ໝາກຂົມນີ້. ມາເດີລູກ ຫຼີກໆ ຢ່າມາຢູ່ນຳພໍ່ນຳໄວ້. ນີ້ ເອົາໂຕນີ້ລົງກ່ອນ. ພວກລູກເບິ່ງຊອກດູ ມີບໍ່ລະເດາະນະ? ລະເດາະ ເດີ ເບິ່ງ ເບິ່ງ ເບິ່ງ. ເຮີ້ຍລູກ ມາໃຫ້ພໍ່ ລະເດາະຍໍນ້ອຍອັນນີ້ນະ. ໂດຍ ເພິ່ນເຫັນນີ້ພີ່ນ້ອງເອີຍ ອືດ ກຸ່ມແນ່ ສະເດີນ້ອງ ມາລອກເອົາເນີ. ນ້ອງເຄີຍລອກຢູ່ບໍ່? ເຕົ້າ ໄປປ້ອມຕົ້ນນັ້ນໃຫ້ພໍ່ໄວ້ ນີ້ ຕົ້ນນັ້ນໄວ້ ປ້ອມສູງ ປ້ອມໃຫ້ມັນລົ້ມ ໄດ້ບໍ່? ເຮັດແບບນີ້ແມ່ນບໍ່? ໂອ້ ກໍສະບາຍເນາະ ມາ ມາຫ້ຳເລີຍແມ່ນບໍ່? ເອົາໂຕມັນ ອ້າຍກໍເຄີຍເອົາ ແຕ່ມັນມັກຈິກນະ. ເບິ່ງນ້ອງກ້ອງໄວ້ດີໆເດີ. ເອົາເລືອກແຕ່ໃບງາມນ້ອງນີ້ ເອົາແຕ່ໃບໃຫຍ່. ຫຶ? ເບິ່ງຫຍັງ ລູກໄປປ້ອມນັ້ນໃຫ້ພໍ່ເດີ. ປ້ອມ ຕົ້ນນັ້ນນະ. ຢ່າໄປຢຽບມັນເດ້. ຢ່າໄປຢຽບຕົວນີ້ເດີ. ໂອ້ ຕົວນີ້ງາມເນາະ. ໃບຕອງຕົວນີ້ມັນຈະໜຽວເນາະ. ແມ່ນ ໜຽວ ແລ້ວກະມັນຈະບໍ່ມີສີຂາວພີ່ນ້ອງເອີຍ. ຢູ່ພື້ນຫັ້ນນະ ຄືກ້ວຍນ້ຳນີ້ຍັງມີຢູ່ເດ້ເນາະ. ແມ່ນເນາະ. ໂອ້ຍ ເບິ່ງ ບໍ່ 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 ບໍ່ໃຫ້ບອກກັບຜົມເນາະ. ມັນລົມແຮງເນາະ ມັນຊິເບິ່ງໝຸ່ນ. ລູກ ຊັ້ນບໍ່ຖ້າປ້ອມ ອີ່ພໍ່ວ່າບໍ່ຖ້າປ້ອມລູກ ມັນຢ້ານມັນຂາດລູກ. ເຫັນບໍ່? ເຮີ້ຍ ຢ້ານມັນຂາດ. ນີ້ລູກ ມາຢູ່ຂ້າງຫຼັງນີ້ ເອົາ ນີ້ຕົ້ນນັ້ນກໍບັກໃຫຍ່ພີ່ນ້ອງເອີຍເນາະ. ເພາະວ່າ ເພາະນີ້ຕົ້ນນ້ອຍ. ໂດຍ ນີ້ຕົ້ນນ້ອຍ. ບໍ່ມີໝາກປີເນາະລູກເນາະ. ພໍລູກເຫັນ ລູກເຫັນຢູ່ໃສ? ຫັ້ນນະ. ເອີ ປີນ້ອຍ. ເອົາແຫຼະ. ບໍ່ເອົາ ມັນຂົມລູກ ປີນະ. ຕອນນີ້ກຳລັງລອກເອົາຕອງກັນພີ່ນ້ອງເອີຍ ໄປເຮັດພາຂວັນເນາະ. ເຮັດພາຂວັນແຕ່ງດອກງານແຕ່ງໃຫ້ທາງພໍ່ໄລ ແລະກະແມ່ລີ. ໂດຍ ຢູ່ຂ້າງຫຼັງນີ້. ອັນນີ້ກໍໄດ້ ນີ້ ນີ້ນະ ໂດຍ. ເຂດນີ້ມີສັນຍານບໍ່? ເຂດນີ້ມີຢູ່ເນາະ. ມີຢູ່. ນີ້ເດ້ຕອງ. ໂດຍ. ຈອກ ຈອກ. ໂດຍ. ວ່າບໍ່ລອດເດ້. ບໍ່ລອດນະນີ້. ຢູ່ນຳອີກສອງ. ໂອ້ ເອີ ບຸນລອດພີ່ ບຸນລອດນະ. ງາມດີເນາະນ້ອງເນາະ. ໜ່ວຍໃຫຍ່ດີ. ເພາະອັນນີ້ນີ້ ຫ້ອງວ່ານີ້ກໍໄດ້ ອັນນັ້ນມັນໜ້າຈະລົງໄປທາງນັ້ນເນາະ. ນີ້ເນາະ ເອົາຈາກຕົ້ນນັ້ນກັບຕົ້ນນັ້ນເນາະ. ນີ້ໄດ້ໄປມັດໜຶ່ງແລ້ວພີ່ນ້ອງເອີຍ. ເພິ່ນເນາະ ເອົາຕົ້ນໃດນ້ອງຈິເລືອກເອົາ ຕົ້ນນັ້ນງາມອີກກ່ອນ ສອງສາມໃບເນາະ. ນີ້ລູກ ມານັ່ງອີ່ພໍ່ພີ້ ຢ້ານຕົ້ນໄມ້ມັນລົ້ມໃສ່ນະ. ໃຫ້ເບິ່ງລອດທີ່ແມ່ນລູກ. ເຂົາລຸກກັນແບບໃດ? ຢ່າຢຽບນີ້ເດີ. ມາ ເຂົ້າມາເລີຍ ເຂົ້າມາເລີຍ. ໂດຍ. ເຮີ້ຍ ອ້າຍບຸນລອດມານັ່ງຫຼິ້ນນຳ. ເອີຍ ອ້າຍບຸນລອດຢາກຂີ່ລົດແລ້ວ ຕິດລົດແລ້ວ ອ້າຍບຸນລອດນີ້. ເອີ ໂອ້ຍ ອັນນີ້ ເອີ ໃຫ້ມັນລົງທາງເທິງໜ້ອຍໜຶ່ງເດ້ ຊວນມັນຖືກ ພໍອ້າຍນັ່ງພີ້ເດີ. ກ້ອງນັ້ນຊິລົງລະ ມາງາມເດ້ ເຫຼືອແຕ່ໂຕມັນໃບງາມພີ່ນ້ອງເອີຍ. ພີ່ເນາະ ເອົາມາທາງພີ້ເລີຍເດີ ທາງເທິງພວກອາຍຸນີ້ ມັນຈຶ່ງແປ້ນດີ. ນ້ອງກິນຫຍັງ? ບໍ່ໄດ້ກິນຫຍັງເດ້. ລົງແລ້ວບໍ່? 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 ລົງແລ້ວ ແລ້ວ ລົງແລ້ວ ລົງແລ້ວ ດິນແລ້ວ ດິນແລ້ວ. ອໍ ຢໍ ຄ່ອຍຍວດລົງພີ່ນ້ອງ ຄັນຍວດແຮງແລ້ວຢ້ານມັນຊິຈີກ. ແລ້ວເພິ່ນກໍຄຳເດ້ພີ່ນ້ອງເອີຍ ຄຳ ແມ່ຄຳມາ ຄຳມາ. ໂອ້ ປ້ຳລົງ ປ້ຳລົງ ເລີຍ ປ້ຳ. ເດລູກ ນັ່ງຫຼິ້ນນີ້ລູກ ບໍ່ຖ້າໄປໄກລູກ. ອໍ ອັນນັ້ນຄືງາມແນ່ຫັ້ນນະ. ງາມຢູ່ເນາະ. ເດລູກ ເບິ່ງມີດເດີ ຢ່າສູ່ຢຽບມີດເດີ ແລ້ວກໍໃບຕອງນີ້ບໍ່ຕ້ອງຢຽບເດີ. ໂດຍ ຍິນດີຕ້ອນຮັບເດີ. ໂອ້ຍ ອີເຕົ້າໄປຫຼີກຢູ່ຫັ້ນ. ຍັງບໍ່ເອົາ ເອົາດອກແດ່ ລົງ ເອົາໄປຫຼິ້ນກ່ອນ ໂດນະ ໂດນະ. ເອີຍ ໝູ່ຈອມບໍ່ເອົາ ໝູ່ຈອມ. ໄປໃສ? ສະລັດ ຈະໄປເດີ ຈະມີງູກໍ ຈະນຳລັດກາ. ເອົາລະດອກກ່ອນ. ໄປ ຈະຮັບໄປ ໄປເອົາດອກສູ້ໆ ໄປເອົາດອກ. ໄປເນາະ. ບິນໄປກ່ອນດ້ວຍ ບິນເກົາຫຼີເລີຍຈ້າ. ແມງສາບ ລູກໄປ. ລູກເພິ່ນກໍມາໃຫ້ກຳລັງໃຈກັນນີ້ ໂອ້ ຕື່ມຕົ້ນໜຶ່ງກໍພໍແລ້ວຕິນ້ອງເນາະ. ໂດຍ ຄັນສອງຕົ້ນກໍຢ້ານຊິບໍ່ພໍເນາະ. ເອົາອອກໄດ້ນີ້. ອັນນີ້ວ່າ ມັນຍັງ ເຈົ້າຢ່າຟັນດິນ. ໂລດສອງອັນນີ້ພໍບໍ່ນ້ອງ? ຍັງບໍ່ພໍເທື່ອ. ຕື່ມຫາໜຶ່ງກ່ອນ. ຕື່ມໜຶ່ງ. ໂດຍ. ເພາະອັນເປັນສອງພາຂວັນເດ້ເນາະ. ເຖິງພາຂວັນດຽວນີ້ພໍແລ້ວພີ່ນ້ອງເອີຍ. ຕົວນີ້ສອງພາຂວັນ. ຕົວທີສອງ. ບໍ່ເປັນຫ່ວງເລີຍ ເພິ່ນຊ່າງເອົາ ພີ່ນ້ອງເອີຍ. ຖືວ່າຍັງຕື່ມຕົ້ນໜຶ່ງເນາະ ພີ່ນ້ອງເນາະ. ຖືວ່າຕອນນີ້ເນາະ ກໍຖືວ່າໄດ້ໜຶ່ງມັດແລ້ວ ພີ່ນ້ອງເອີຍ ແລ້ວກໍຕົ້ນທີສາມເນາະ ຕົວສຳເລັດແລ້ວເນາະ. ພໍແລ້ວແຫຼະປານນີ້ເນາະ. ການນີ້ເຮົາບໍ່ໄດ້ເອົາໄປຕິເນາະ? ໂອ້ ບໍ່ ບໍ່ໄປ ບໍ່ໄປ ເນາະ ບໍ່ໄດ້ໃຊ້ດອກເນາະ. ດອກໄມ້ເພິ່ນກຽມໄວ້ໝົດແລ້ວ ພີ່ນ້ອງເອີຍ ຢູ່ພຸ້ນ. ໂອ້ ດີໃຈນ້ອງ ຂອບໃຈທີ່ມາເປັນສ່ວນໜຶ່ງ ເປັນແຮງໃຫ້ອ້າຍສູ້ນຳເດີ ສູ້ຊ່ວຍກັນ. ນ້ອງຂອບຄຸນ ນ້ອງຂອບໃຈອ້າຍຫຼາຍ. ອ້າຍກໍດີໃຈທີ່ນ້ອງມາຊ່ວຍ ແລ້ວກໍດີໃຈທີ່ ບໍ່ມີໃຈ ບໍ່ມີອ້າຍນ້ອງຕາຍແທ້ ຈິງ. ຄືຊິຫາຍາກເນາະ ຄົນຊິມາແຕ່ງແບບອ້າຍໃຫ້ຫັ້ນນະເນາະ. ໂດຍ ນ້ອງວ່າຊິມີບໍ່? ໂອ້ ບໍ່ມີຊັ້ນລະອ້າຍເອີຍ. ບໍ່ມີແມ່ນບໍ່? ໂດຍ ດຽວນີ້ສ່ຳກັບອ້າຍແຕ່ງໃຫ້ແລ້ວເດ້ ດຽວນີ້ນະ. ໄປ ອັນນີ້ພຸ້ນ ຈຸລູກເພິ່ນກໍໄປຢູ່ພຸ້ນທ່າໝົດລະ ພີ່ນ້ອງເອີຍ. ເບິ່ງກະວ່າຊິພໍບໍ່ ໃຫ້ອ້າຍຈັບຊ່ວຍໄດ້ໄໝ? ໂອ້ ກໍພໍ ນີ້ ພໍແລ້ວເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳກໍຈະຂໍອະນຸຍາດເນາະ ອ້າຍຊິຈັບພາໃຫ້ຊັ້ນນະ. ຈົບຄລິບກັນສ່ຳນີ້ກ່ອນພີ່ນ້ອງເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.